ອັດໜ້າໄວ້ກ່ອນເດີ ເພາະວ່າຄລິບນີ້ຄັນມີຮອດໝື່ນນີ້ ເພິ່ນຊິມີເປີດໜ້າເດ້ເພິ່ນວ່າເນາະ. ຄັນຮອດໝື່ນນີ້ໜ້າຈະໄດ້ກິນຊີ້ນດາດເນາະ ຊິຊື້ຊີ້ນດາດມາໃຫ້ກິນໄປ ຄັນຮອດໝື່ນໄປ. ເປີດໜ້າໄດ້ຕິ ຄັນຮອດໝື່ນນີ້ນ້ອງຕຸ້ຍ? ຮະ? ເປີດບໍ່ແຫຼະ? ແມ່ນ. ເອີ ຮອດໝື່ນ ຮອດໝື່ນ. ຄລິບນີ້ຮອດໝື່ນ ຊິພາມາລ້ຽງຊີ້ນດາດໂລດຈັກຊຸດໜຶ່ງເນາະ. ແລ້ວກະນ້ອງຕຸ້ຍເພິ່ນຊິເປີດໜ້າເບິ່ງເລີຍນະ. ເວົ້າເລີຍເດີ ເວົ້າເລີຍເດີ ຍິນບໍ່? ເວົ້າອີ່ຫຼີຕິນີ້? ຮະ? ເຮົາໄປເບິ່ງນຳກັນເດີ ຮອດໝື່ນ ຢູ່ຊ່ອງຢູທູບ ເຮົາເບິ່ງໂລດ ເບິ່ງມື້ລະ 10 ເທື່ອກໍຮອດລະໝື່ນນະ. ເບິ່ງ ຕາຍນະ ຜູ້ບ່າວຝຣັ່ງກໍມີຕິເນາະ. ເອີ ໂອ້ ຜູ້ບ່າວຝຣັ່ງກໍມີ. ອັນນີ້ກໍຄືຈະໄດ້ຜູ້ບ່າວຝຣັ່ງຢູ່. ຄືຢ້ານກ້ອງ. ເອີ ຢ້ານນີ້ຫຍັງ ຂ້ອຍບໍ່ໄດ້ມັກຜູ້ຍິງດອກ ຂ້ອຍກໍໄດ້ ຂ້ອຍບໍ່ໄດ້ມັກຜູ້ຍິງ ເຈົ້າບໍ່ຕ້ອງຢ້ານຂ້ອຍດອກ. ເອີ ເຮົາມັກຜູ້ຍິງໄດ໋ ເຮົາບໍ່ໄດ້ມັກຜູ້ຊາຍ. ເອີ ກໍຫັ້ນແຫຼະ ຈັ່ງວ່າ ສະແດງວ່າບໍ່ຕ້ອງຢ້ານຂ້ອຍດອກ ຂ້ອຍບໍ່ໄດ້ມັກຜູ້ຍິງ. ມັກຜູ້ຍິງໄດ໋. ເອີ ເຈົ້າມັກຜູ້ຍິງເນາະ ເອີ ກໍພໍດີເລີຍ. ກູຊິຢ້ານມຶງກໍມຶງນີ້ແຫຼະ. ເອີ ກູມັກຜູ້ຍິງ. ເອົາ ເບິ່ງແດ່ນະ ໄດ້ຍິນຄຳວ່າມັກຜູ້ຍິງ ເພິ່ນກໍຖອຍໄປ ຖອຍໄປເລື້ອຍໆ ບາດນີ້. ສະບາຍດີພີ່ໆທຸກຄົນເນາະ ມື້ນີ້ເນາະ ຊິພາເບິ່ງນີ້ ສາວລາວ ຢູ່ແຖວເຂດບ້ານຂ້ອຍເອງນີ້ແຫຼະ ນ້ອງໆເພິ່ນພາກັນມານັ່ງຫຼິ້ນເນາະ ນັ່ງເຜົາກ້າບໍ ຫຼືວ່າຈັ່ງໃດນີ້ແຫຼະ ສົງໄສງົວກິນກ້າເບິດແລ້ວ ບໍ່ຈັກແລ້ວເນາະ. ຫຼືວ່າແນວເລີຍແລ້ວນີ້ ສົງໄສງົວກິນກ້າແລ້ວນີ້ຮະ. ມາເບິ່ງນຳກັນເນາະ ເພິ່ນມີຊື່ສຽງລຽງນາມວ່າຈັ່ງໃດດຽວນີ້ ຈັກວ່າໂສດມີຈັກແດ່ນີ້ ຫຼືວ່ານ້ອງໆເພິ່ນ ຖ້າເພິ່ນເລີແບບຍັງບໍ່ທັນໄດ້ມີເມກັນເນາະ ຄືຊິຄລິບນີ້ຄືຊິໄດ້ເມນຳແຫຼະ ເບິ່ງຄັກແດ່ນີ້ຮະ ຄືຊິສວດນຳບໍ່ ຫຼືວ່າເນາະ ນ້ອງໆເພິ່ນນີ້ ດຽວຊິພາເຮົາໄປຖາມເດີ. ບ່າວໄທ ບ່າວລາວກໍດີເນາະ ບ່າວອາເມລິກາກໍດີເນາະ ເຮົາເບິ່ງນຳກັນເນາະ. ມີແຕ່ຜູ້ສາວນ້ອຍໆ ອີ່ຫຼີຫຼໍນີ້ແຫຼະ. ດຽວມາຖາມນຳກັນ ນ້ອງໆເພິ່ນຢູ່ນຳກັນຈັກຄົນ? ສີ່ຄົນເນາະ. ວ້າໂທ້ ສີ່ສາວເລີຍເນາະ. ໂທ້ ມີແມ່ນອັນຕູບອີຫຼຸບຕິນີ້ ເຫັນວ່າມັນເປັນຂ່າວໃນຕູບອີຫຼຸບແມ່ນບໍ່? ເພິ່ນເລີຍເຮົາໄປໄດ້ເສເງິນນະເດ້. ເອີ ເຮົາໄປກິນເຫຼົ້າກິນເບໄດ້ເສເງິນເດ້. ອັນນີ້ແຕ່ວ່າເພິ່ນບໍ່ໄດ້ຂາຍເຫຼົ້າຂາຍເບເດ້ນີ້. ນັ່ງເຜົາກ້າບໍ່ນີ້ ນ້ອງລິ? ເອີ ບໍ່ ນັ່ງຫຼິ້ນ. ເອີ ເອົາ ແນະນຳໂຕແດ່ ແນະນຳໂຕແດ່. ຊື່ວ່າແນວເລີ? ສະບາຍດີ. ເອີ ຊື່ວ່າ? ຊື່ລິ. ເອີ ຊື່ນ້ອງລິເນາະ. ແມ່ນ ຊື່ນ້ອງລິ. ເອີ ນັ່ງເຜົາກ້າບໍ່ດຽວນີ້? ບໍ່ ນັ່ງຫຼິ້ນ. ໂອ້ ນັ່ງຫຼິ້ນຊື່ໆເນາະ. ຍັງບໍ່ໄດ້ຫວ່ານກ້າເລີຍ. ໂອ້ ເພິ່ນມີຜູ້ໂສດຢູ່ບໍ່ ຢູ່ນີ້ບໍ່? ເພິ່ນເລີຍແນ່ໂສດ ແນະນຳໂຕ ແນະນຳໂຕ. ຍັງໂສດໝົດ. ເອີ ຍັງໂສດໝົດນະ. ແມ່ນ. ນ້ອງລິເດ້? ຂ້ອຍຫາບໍ່ ເອີ ມີຜົວແລ້ວ. ໂອ້ຍເນາະ ມີຜົວແລ້ວເດີ ຜູ້ນີ້ເດີ. ຜ່ານ ໂສດເດີ. ເອີ ຍັງສາມຄົນໂສດ. ເອີ ເບິ່ງ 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 ດຽວໄປຖາມເພິ່ນເບິ່ງ. ທາງນີ້ເດ້ ເສື້ອແດງນີ້ເດ້ ນ້ອງຫຍັງອັນນີ້? ເອົາ ຫັນມາ ຫັນມາ. ເອີ ຫັນນະແມ່. ນ້ອງຕຸກ ວັນນີ້ນ້ອງຕຸກ ນ້ອງຕຸກ. ເອີ ນ້ອງຕຸກຕາເດີ ຄົນນີ້ຊື່ນ້ອງຕຸກຕາ. ນັ້ນເດ້ ນ້ອງມິວ. ສາວຕຸອີ. ເອີ ນ້ອງມິວອາຍຸຈັກປີແຫຼະ? 13 13 ປີ. ນ້ອງຕຸກເດ້? 15. 15. ເອົາ ຫັນມາພີ້ນີ້ ວ່າກັນນະ. ເອີ ນີ້ ອັນນັ້ນເດ້ ຕຸ້ຍເດ້ ສາວຕຸ້ຍນະ. ໂອ້ ຊື່ຕຸ້ຍບໍ່ນະ? ເອີ ສາວບ້ານນ້ຳພ້າຄືກັນເນາະ. ອັນນັ້ນໂສດບໍ່ນະ? ຮະ ມີຜົວແລ້ວບໍ່? ໂອ້ຍ ຕາຍຄັກ ມີແຕ່ຜູ້ມີຜົວທຸກຄົນເອີຍເນາະ. ເອີ ຊິໄດ້ຊື້ກະຕູບນ້ອຍຄົນມີຜົວແລ້ວແບບຊີ້ເນາະ. ເອີ ນ້ອງຕຸ້ຍ ເອີ ອາຍຸຈັກປີແລ້ວຫະ? 14. 14 ປີ. ເອີ ນ້ອງມິວ 13 ບໍ່? ໂດຍ. 13. ນ້ອງຕຸກເດ້? 15 13 14 15. ນ້ອງລິຈັກປີແລ້ວ? ຂ້ອຍຍັງ 12 ປີເດີ. ເອີ 12 ປີບໍ່ນີ້? ແມ່ນ. ໂອ້ຍ ຄືເອົາຜົວໄວແທ້ນີ້ຫະ? ອ້າວ ເອົາຜົວຕັ້ງແຕ່ຈັກປີແລ້ວ? ຕັ້ງແຕ່ຊິວ່າ ເອີ ບໍ່ ຕັ້ງແຕ່ 11 ປີເດ້. ຕັ້ງແຕ່ 11 ປີເນາະ. ແມ່ນ. ດຽວນີ້ຈັກປີແລ້ວດຽວນີ້? ດຽວນີ້ 12 ປີແລ້ວ. ເອີ ດຽວນີ້ 12 ປີ. ແມ່ນ. ກໍຄືໃຫຍ່ກວ່າໝູ່ແທ້. ພຸ້ນ ຜູ້ນັ້ນຍັງ ກໍໂຕໃຫຍ່ຊື່ໆ ແຕ່ວ່າອາຍຸຍັງໜ້ອຍ. ເອີ ເອົາຜົວໄວ້ເນາະ. ແມ່ນ. ອັນນີ້ເດ້ ມັນຮອດຍາມແລ້ວເດ້. ອັນນີ້ເອົາຜົວຕັ້ງແຕ່ຈັກປີແລ້ວນີ້ຮະ? ຮະ? ເອີ ໄດ້ຜົວແລ້ວບໍ່ນີ້? ເອົາໄດ້ ໄດ້ແລ້ວບໍ່? ແມ່ນບໍ່ເນາະ? ເຊີ ອັນ ມີຜ້າບໍ່ ຢືມແດ່. ຢ່າຕົວະໄດ້. ມີຜ້າຢູ່ບໍ່? ພໍດີເລີຍເດ້ນີ້ຮະ ຕຸ້ຍ. ຮະ? ຕົກລົງນີ້ເລີຍເດ້ນີ້. ເອີ ຂີ້ໂຕະນີ້ຕຸ່ມເລີຍເດ້ນີ້. ສາວຕຸ້ຍເນາະ ນ້ອງລິ ນ້ອງຕຸກຕາ ນ້ອງມິວ ຢູ່ນຳກັນສີ່ຄົນທຸກຄົນເລີຍເນາະ. ມັນມີສັນຍານບໍ່ຢູ່ນີ້ ຫຼືວ່າແນວໃດ? ບໍ່ໄດ້ມີ ແຕ່ຫຼິ້ນຊື່ໆ. ເອີ ນັ່ງຫຼິ້ນຊື່ໆເນາະ. ແມ່ນ. ມີແມ່ນລີຜູ້ບ່າວມີຈັກເນາະ. ແຕ່ຜູ້ບ່າວແນມເຮົາມາ. ອ້າວ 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 ສາວຕຸ້ຍຕະມານະ. ແມ່ນແລ້ວນີ້ ເອົາຢູ່ໄວໆຢູ່ນີ້ເນາະ. ແມ່ນ. ເອີ ສົງໄສຢູ່ເດີນີ້ເດີ. ເອົ້າ ເອີ ຢ້ານວ່າພາກັນສວດໝົດຊະດອກ. ໂສດສອງເນາະ. ເອີ ສາວຕຸ້ຍລະໂສດ ລະຕົວະ. ເອີ ຕົວະນະ. ເອີ ແນວນັ້ນບໍ່ແຫຼະ? ໄດ້ຜົວແລ້ວເດີນະ. ແມ່ນບໍ່? ປິ່ນໜ້າໄວ້ດີຕິ ຄັນວ່າໄດ້ຜົວກໍໄດ້. ບໍ່ຢາກເຂົ້າກ້ອງ. ເອົ້າ ບໍ່ຢາກເຂົ້າກ້ອງ ຖ່າຍເອົາຫຼັງກໍໄດ້ຊັ້ນເນາະ. ເອີ ຢ້ານ ສົງໄສຢ້ານຜູ້ບ່າວເຫັນເນາະ. ກໍຢ່າແຫຼະ ເພິ່ນອາຍກໍອາຍແຫຼະ ເຮັດແນວໃດເລີຍເນາະ. ເພິ່ນກໍອາຍ ເພິ່ນວ່າເນາະ ກະຖ້າເພິ່ນມີອາຍພຸ້ນແຫຼະ. ມື້ນີ້ເພິ່ນອາຍກໍຢ່າເພິ່ນເນາະ. ເອີ ເພິ່ນເຊົາອາຍແລ້ວຈຶ່ງຖ່າຍໜ້າເພິ່ນເນາະ. ເດີຕຸ້ຍ ເຈົ້າອົດຫົວ ເຈົ້າກໍອົດກັ້ນຢູ່ຫັ້ນແຫຼະເດີ. ແຕ່ຕົດອອກຂ້ອຍບໍ່ໄດ້ຮັບຜິດຊອບເດີ. ເອີ ຕາຍຄັກໂລດ. ມີແມ່ນອົດຫາຍໃຈຢູ່ບໍ່ຈັກຕຸ້ຍ? ຮະ? ຈະເວົ້າກັບຂ້ອຍເບິ່ງດູແຫຼະ. ເອີ ເອີ ມັນຄືເຮົາເຮັດເນາະ. ຕາຍຄັກວ່າດິ. ເບິ່ງແດ່ ເຂົາກໍຍັງໂຫຍັງຍິ້ມ ເຈົ້າບໍ່ເຫັນໂຫບໍ່ເຫັນຍິ້ມເລີຍ. ສົງໄສອົດກັ້ນອົດໂຫແຫຼະນີ້. ມີຮັບຜິດຊອບເດີ ໂຕແຕກອັນນີ້ເດີ. ເອີ ໂອ້ຍ ລາວມີຜົວອີ່ຫຼີແລ້ວນະ. ເອີ ຕາຍຄັກພຸ້ນ ລາວກໍລະແວງລະແວງຢູ່. ເອົ້າ ຜົວກູຊິມາຕອນໃດເດ? ຜົວກູຊິມາຕອນໃດເດຢູ່? ຕາຍໂລດ ອ້າຍອັນນີ້ມາຫາກູຕາຍແທ້ວ່າ. ຜົວເພິ່ນມາຫານີ້ຕາຍແທ້ເລີຍທຸກຄົນເນາະ. ພຸ້ນນະ ເອົ້າ ເອົ້າ ຜູ້ບ່າວຈະເຫັນເດີ ຕຸ້ຍຖ່າຍລົງນີ້ຮະ. ເຂົາເບິ່ງຢູ່ນີ້ຈ້ະ. ຮະ? ເຫັນແລ້ວຊິເຮັດຫຍັງເລີຍ? ເອົ້າ ເພິ່ນວ່າສາວຕຸ້ຍມີຜົວແລ້ວວ່າຊັ້ນ. ອ້າວ ຮ້າຍກັນຢ່າງໃຫຍ່ເລີຍເດ້ເນາະ. ເອີ ຕຽມເຄຍກັນແລ້ວເດີ. ເອີ ເຈັດບາດນີ້ ເອົ້າ ຢ້ານວ່າຜົວເພິ່ນມາແລ້ວຊະເນາະທຸກຄົນ. ມາເດີ ມາຖາມເພິ່ນເລີຍແດ່ ເຂົ້າໂຮງຮຽນນີ້ ມີຜູ້ເຂົ້າໂຮງຮຽນບໍ່ ນ້ອງລິ? ມີ ເອົາບໍ່ນີ້? ຂ້ອຍບໍ່ໄດ້ເຂົ້າ ມື້ນັ້ນ. ໂອ້ ນ້ອງມິວເຂົ້າເນາະ. ແມ່ນ. ປໍເລີຍແຫຼະ? ມ.3 ມ.3 ເນາະ. ຈົບແລ້ວນີ້ຫຼືຍັງ? ຍັງ. ເສັງແລ້ວບໍ່? ເສັງແລ້ວແລ້ວ. ໂອ້ ເສັງອັນ ເສັງຈົບຊັ້ນເດ້. ເອີ ເສັງຈົບຊັ້ນເດີທຸກຄົນ. ຄືນ້ອງເພິ່ນນະໄປຮຽນນະ ໄກບໍ່ໄປຮຽນ? ຢູ່ເມືອງຊົນ. ໂອ້ ຢູ່ເມືອງຊົນເນາະ. ນ້ອງມິວເພິ່ນໄປຮຽນຢູ່ເມືອງຊົນທຸກຄົນ. ອາຍແຫຼະ ໂອ້ຍເນາະ. ເອົ້າ ເອົ້າ ເອີ ຜູ້ສາວຄືຊິຫຼາຍເນາະ ຢູ່ເມືອງຊົນເນາະ. ຫຼາຍຢູ່ບໍ່? ຫຼາຍ. ໂອ້ໂທ້ ຜູ້ສາວກໍຫຼາຍທຸກຄົນ. ໂອ້ຍ ຄັນຊັ້ນລະຊິໄດ້ນຳໄປຮອດເມືອງຊົນພຸ້ນ ຮູ້ຈັກແລ້ວນີ້. ເຂົາເຄີຍມາຫຼິ້ນຢູ່ພີ້ຢູ່ບໍ່ລະ? ເຄີຍ. ຢ້ານແຕ່ເຂົາອາຍກ້ອງເນາະ. ເອີ ລະອາຍແລ້ວ. ເອີ ເຮົາໄປນັ່ງນຳກັນແຫຼະ. ເປັນຄົນສຳຮອງເລີຍ. ເປັນຄົນສຳຮອງອີກ. ໂອ້ ເປັນຄົນສຳຮອງ. ມີສຳຮອງອີກເນາະ. ນີ້ເດ້ ຜູ້ແລ້ວ ແລ່ນ ແລ່ນ ແລ່ນ. ເອົ້າ ໄດ້ຜົວອີກແລ້ວ. ເພິ່ນຊິໄປຫາຜົວແລ້ວພຸ້ນນະ. ແມ່ນລູກໄຫ້ຢູ່ ມາຈັກຢູ່ເຮືອນນະ. ຕຸ້ຍ ເດ້ ເພິ່ນກໍໄປນັ່ງຂ້າງນັ້ນເດ້ ນັ່ງເປັນໝູ່ເດ້. ກະເຮົານີ້ກວ່າ ເຫັນວ່າມີດັງກັນໄດ້ເນາະ. ນ້ອງເພິ່ນເຮົາໂຮງຮຽນ ມ.3 ທຸກຄົນ. ມ.3 ນີ້ຍັງບໍ່ທັນຈົບຊັ້ນນີ້ເນາະ ມ.4 ເນາະ. ມ.4 ນີ້ຄືຈົບຊັ້ນ ມ.ຕົ້ນ ທຸກຄົນ. ມ.ຕົ້ນ ມ.4 ມ.4 ກໍເສັງຢູ່ຫັ້ນເລີຍບໍ່? ມ.3 ກໍເສັງຢູ່ຫັ້ນຄືກັນ. ບ້ານເລີຍແນ່ມາຮຽນຢູ່ຫັ້ນ? ກະຫຼາຍບ້ານ. ໝົດເມືອງຊົນເລີຍບໍ່? ແຖວອັນຫຍັງກໍ ຊຽງຮົ່ມ ໄມ່ໄດ້ມາເນາະ ບາງຄົນ. ເພາະແລ້ວນີ້ແຖວເຂດອັນໜອງພຳ ນາຫົວໂລງນີ້ມາພີ້ໝົດແມ່ນບໍ່? ມ.4 ໜ້າຈະມີມາເນາະ ມາແຕ່ອັນໜ້າຈະ ມ.7 ມ.6 ມ.7 ມ.5 ມ.6 ມ.7 ທຸກຄົນ. ຕົວນັ້ນເນາະ ໂຮງຮຽນຢູ່ໃນເມືອງມັນກະຄົນຫຼາຍເນາະ. ລາຍຈ່າຍໄດ້ຫຼາຍບໍ່? ກະປະມານ ແຕ່ລະເດືອນນີ້ໄດ້ເກັບບໍ່? ເກັບເທື່ອລະ 50 70. ໂອ້ ຖືວ່າລາຍຈ່າຍສົມຄວນເດ້ທຸກຄົນ. ປີໜຶ່ງຈັກເດືອນກໍເຫັນ 9 ເດືອນບໍ່ 8 ເດືອນ ເລີ່ມຕັ້ງແຕ່ເດືອນເພິ່ນສະເຂົ້າໂຮງຮຽນນີ້ ເລີ່ມເຂົ້າໂຮງຮຽນ ເລີ່ມເຂົ້າພາກກ່ອນບໍ່? ບໍ່ ເລີ່ມເຂົ້ານີ້ ອັນນີ້ເດືອນຫຍັງຊັ້ນ? ເດືອນ 6 ເນາະ ເດືອນ 6 ເດືອນ 6 ນີ້ຄືປິດເທີມນະທຸກຄົນເນາະ ກໍຄືເລີ່ມເຂົ້າອີກກໍຈະເປັນເດືອນ 8 ບໍ່? ເດືອນ 9 ເດືອນ 9 ເນາະ ເດືອນ 9 ເຂົ້າ ແລ້ວກໍເດືອນ 6 ປິດເນາະ ປິດພາກຮຽນເນາະ. ອັນນີ້ຄືເຂົ້າໂຮງຮຽນເນາະ ຖາມນ້ອງເພິ່ນທຸກຄົນ. ເອົາ ຖ້າເບິ່ງແບບຕອນຜູ້ສາວມາຫຼາຍໆເນາະ ຊວນມາຫຼາຍໆແດ່ເດີໝູ່ເຈົ້າເດີ ຈຶ່ງຊິໄດ້ຖ່າຍໃຫ້ FC ໄດ້ເບິ່ງ. ນ້ອງຫຼີເດ້? ບໍ່ມີໝູ່ເດ້. ແມ່ນບໍ່? ສ່ຳນີ້ແຫຼະ. ມີແຕ່ພໍບລັອກຈອກແຈັກນີ້ແຫຼະໝູ່ນະ. ແມ່ນ. ໂອ້ຍ ຄືມັນນ້ອຍແທ້ເນາະ. ບ້ານເຮົາມັນນ້ອຍເດ້ ກໍໄດ້ແຕ່ສ່ຳນີ້ແຫຼະ. ບ້ານເຮົາມັນນ້ອຍ ມັນອຶດເດືອນ ມັນອຶດຜູ້ສາວ. ຜູ້ສາວໄປໝົດແລ້ວ ໄປເຮັດງານໝົດແລ້ວ ສາວໄປເຮັດງານໝົດແລ້ວເນາະ. ຄັນເຂົາມີໄປເຮັດງານກໍເຕັມຢູ່ນີ້ແຫຼະທຸກຄົນເດ້. ອັນນັ້ນເດ້ ຄືມາຢູ່ແຈແທ້ເນາະ. ບໍ່ບວກນະ ໜ້າຕາກໍບໍ່ເຫັນທຸກຄົນ. ສາວນີ້ເພິ່ນຄືລັກອາຍແທ້ເນາະ ເພິ່ນຄືລັກອາຍແທ້ທຸກຄົນ. ກໍຄືວ່າແຫຼະເນາະ. ວ່າແລ້ວເພິ່ນມີລູກມີຜົວເນາະ ຕ້ອງອາຍເປັນທຳມະດາເນາະ. ນັ່ງກົ້ມເກີນຢູ່. ມຶງເຮັດໄອ້ຕຸ້ຍ. ໃຜນະ ໃຜຫຍອກຂ້ອຍ. ນ້ອງຕຸ້ຍນີ້ເພິ່ນຊິອັດໜ້າໄວ້ກ່ອນເດີ ເພາະວ່າຄລິບນີ້ຄັນມີຮອດໝື່ນນີ້ເພິ່ນຊິມີເປີດໜ້າເດ້ເພິ່ນວ່າເນາະ. ຄັນຮອດໝື່ນນີ້ໜ້າຈະໄດ້ກິນຊີ້ນດາດເນາະ ຊິຊື້ຊີ້ນດາດມາໃຫ້ກິນໄປ ຄັນຮອດໝື່ນໄປ. ເປີດໜ້າໄດ້ຕິ ຄັນຮອດໝື່ນນີ້ນ້ອງຕຸ້ຍ? ຮະ? ເປີດ ເປີດບໍ່ແຫຼະ? ແມ່ນ. ຮອດໝື່ນ ຮອດໝື່ນ. ຄລິບນີ້ຮອດໝື່ນ ຊິພາມາລ້ຽງຊີ້ນດາດໂລດຈັກຊຸດໜຶ່ງເນາະ. ແລ້ວກະນ້ອງຕຸ້ຍເພິ່ນຊິເປີດໜ້າເບິ່ງເລີຍນະ. ເວົ້າເລີຍເດີ ເວົ້າເລີຍເດີ ຍິນບໍ່? ເວົ້າອີ່ຫຼີຕິນີ້? ຮະ? ເຮົາໄປເບິ່ງນຳກັນເດີ ຮອດໝື່ນ ຢູ່ຊ່ອງຢູທູບ ເຮົາເບິ່ງໂລດ ເບິ່ງມື້ລະ 10 ເທື່ອກໍຮອດລະໝື່ນນະ. ເບິ່ງ ສົມມຸດເຂົາເບິ່ງເທື່ອລະ 100 ກໍຮອດແລ້ວໝື່ນນະ. ດີແລ້ວ ດີແລ້ວ ດີແລ້ວ. ອ້າວ ຕາຍແລ້ວບາດນີ້ ມັນນີ້ຈະແຈ້ງຄັກໄປເລີຍນະທຸກຄົນ. ມັນຕ້ອງທາງນີ້ເນາະ ມັນຈັ່ງແຈ້ງເນາະ. ທາງນີ້ແຈ້ງດີຢູ່. ໂອ້ຍ ນ້ອງຕຸ້ຍຄືມາລີ້ໆຢູ່ເນາະ. ລີ້ເຮັດຫຍັງເລີຍ? ເບິ່ງກໍມາອຽດກັນຢູ່. ຖຽງບັກໃຫຍ່ໆກໍມາບຽດກັນຢູ່ເນາະ. ທາງນີ້ແຈ້ງດີວ່າທາງນີ້ ແສງມັນເຂົ້າທາງນີ້ທຸກຄົນ. ນ້ອງໆເພິ່ນກໍຈະຢູ່ຊີ້ແຫຼະເນາະ. ອັນນີ້ຄືປິດຮຽນແລ້ວກໍຢູ່ເນາະ ບໍ່ໄດ້ໄປທາງໃດ. ອັນນີ້ຄືບໍ່ໄດ້ໄປເຮັດວຽກເຮັດງານນີ້. ນ້ອງລີ້ເດ້ ວ່າເລີໄປໄທ ແລ້ວດຳນາກໍໄດ້ ຈັ່ງໄດ້ໄປ. ຊິໄປໄທບໍ່ບາດນີ້? ໄປ ຖ້າອ້າຍມາເອົາ. ອໍ ຄັນອ້າຍບໍ່ມາເອົາກະບໍ່ໄດ້ໄປ. ແມ່ນ. ເພາະວ່າເຮົາໄມ່ເຄີຍໄປເທື່ອເນາະ. ແມ່ນ. ຈະໄດ້ຜູ້ບ່າວເອົາໄປທາງອື່ນນີ້ແລ້ວແຫຼະ ຊິໄດ້ໂພຜູ້ແລກກ່ອນນີ້. ກໍຄືອັນນ້ອງເພິ່ນບໍ່ເຄີຍໄປໄທຈັກເທື່ອ ພໍ່ແມ່ພີ່ນ້ອງ. ກໍມີແຕ່ຖ້າອ້າຍເພິ່ນມາເອົາເນາະ. ນ້ອງຕຸກເດ້ ເຄີຍໄປໄທ ເຄີຍໄປເວງ? ບໍ່ເຄີຍ. ນ້ອງມິວເດ້ ເຄີຍໄປຢູ່ໄທ? ບໍ່ເຄີຍ. ວຽງຈັນເດ້? ໄປແຕ່ຕອນຍັງນ້ອຍ. ໄປທ່ຽວໄປຫຼິ້ນ? ໄປ ພໍ່ແມ່ໄປເຮັດວຽກກະເຮົາກໍໄປ. ໄປຄືກັນເນາະ. ໄປຢູ່ດົນບໍ່? ແຕ່ນ້ອຍຈົນໃຫຍ່. ນ້ອງເພິ່ນໄປ ໂອ້ ຢູ່ໄທເດ້ທຸກຄົນ. ແຕ່ກີ້ເຈົ້າກໍໄດ້ເຂົ້າໂຮງຮຽນບໍ່ຢູ່ໄທ? ແລ້ວເຂົາ ພໍ່ແມ່ເຮັດງານເນາະ. ນ້ອງຕຸ້ຍເດ້ ເອົາໄປແຕ່ນ້ອຍ ໄປແຕ່ນ້ອຍເລີຍເນາະ. ໄປໄດ້ອັນນັ້ນບໍ່ນ້ອງຕຸ້ຍ? ໄດ້ເຮັດງານບໍ່ ຫຼືວ່າ ບໍ່ ໄປທ່ຽວ. ໂອ້ ໄປທ່ຽວຊື່ນະ. ມ່ວນບໍ່ຢູ່ໄທກະວ່າ? ມ່ວນ. ແບບວ່າຢ່າຖາມຫັ້ນນະວ່າມ່ວນບໍ່ ຫຼືວ່າຈັ່ງໃດຫັ້ນນະ. ໄດ້ເຫັນອີ່ຫຍັງແດ່ຢູ່ໄທນະ ນ້ອງຕຸ້ຍ? ຫຼາຍນະ. ມັນແບບຈະເລີນກວ່າບ້ານເຮົາບໍ່? ເວົ້າສູ່ນ້ອງລີ້ຟັງດູຫາ. ແມ່ນ. ຜູ້ບ່າວໄດ້ຫຼາຍບໍ່ ຜູ້ບ່າວ? ຫຼາຍນະ. ຜູ້ບ່າວຝຣັ່ງກໍມີເດ້ເນາະ. ໂອ້ ຜູ້ບ່າວຝຣັ່ງກໍມີ. ອັນນີ້ກໍຄືຈະໄດ້ຜູ້ບ່າວຝຣັ່ງຢູ່. ຄືຢ້ານກ້ອງ. ຢ້ານນີ້ຫຍັງ ຂ້ອຍບໍ່ໄດ້ມັກຜູ້ຍິງດອກ ຂ້ອຍກໍໄດ້. ຂ້ອຍບໍ່ໄດ້ມັກຜູ້ຍິງ ເຈົ້າບໍ່ຕ້ອງຢ້ານຂ້ອຍດອກ. ມັກກະເທີຍ. ເຮົາມັກຜູ້ຍິງໄດ້ ເຮົາບໍ່ໄດ້ມັກຜູ້ຊາຍ. ກໍຫັ້ນແຫຼະ ຈັ່ງວ່າ ສະແດງວ່າບໍ່ຕ້ອງຢ້ານຂ້ອຍດອກ ຂ້ອຍບໍ່ໄດ້ມັກຜູ້ຍິງ. ມັກຜູ້ຍິງໄດ້. ເຈົ້າມັກຜູ້ຍິງເນາະ. ກໍພໍດີເລີຍ. ກູຊິຢ້ານມຶງກໍມື້ນີ້ແຫຼະ. ກູມັກຜູ້ຍິງ. ເອົາ ເບິ່ງແດ່ນະ ໄດ້ຍິນຄຳວ່າມັກຜູ້ຍິງ ເພິ່ນກໍຖອຍໄປ ຖອຍໄປເລື້ອຍໆ ບາດນີ້. ເຮົາມັກຜູ້ຍິງ. ເອົາ ໂອ້ ມ່ວນເນາະ ຢູ່ໄທເນາະ. ເຫັນອີ່ຫຍັງຫຼາຍໆຢ່າງເລີຍແມ່ນບໍ່? ຄວາມຈະເລີນເດ້ ຈະເລີນກວ່າບ້ານເຮົາບໍ່? ແມ່ນ. ອາຫານການຢູ່ການກິນເດ້ ບ້ານເພິ່ນເປັນເລີ? ປີໜ້າມາພີ້ແຫຼະ ເອົາປີໜ້າມານ້ອງຕຸກ. ພໍດີເດ້ນີ້ ຢູ່ຂ້າງລະສອງ ຂ້າງລະສອງເລີຍ. ຈັ່ງຊັ້ນເນາະ. ບັດຕອນຫ້າມທາງຫ້າມອັນນີ້ນີ້ ມີຢ້ານລົດຕຳບໍ່ນ້ອງຕຸ້ຍ? ຢູ່ໄທນະ ຢູ່ໄທ ມີຄິດຢ້ານບໍ່? ບໍ່. ແລ່ນເລີຍບໍ່ ຍາມຂ້າມທາງ? ບິນເອົາກໍໄດ້. ບິນເອົາບໍ່ ຫຼືວ່າເພິ່ນມີສະພານບໍ່? ມີ. ເວົ້າສູ່ນ້ອງລີ້ຟັງແດ່ແຫຼະ ລາວບໍ່ເຄີຍໄປໄທເດ້. ນີ້ແຫຼະ ຄັນໄປໄທມື້ໜ້າເນາະ ແຫຼະ ຂ້າມທາງບິນເອົາ. ຈະໄດ້ໄປຫາປີ້ແຕ່ທາງເນາະ ບໍ່ໄດ້ເດ້ເນາະ. ບິນບໍ່ ນັ້ນ ເອົາແຕ່ທາງການ ຢ້ານຕາຍຢູ່ດອກ. ສາວຕຸ້ຍ ຢ່າຂ້າມທາງລະບິນເອົາວ່າຊັ້ນ. ຢ່າບິນປັບລົດມາກໍແລ້ວກັນເນາະ. ວ່າແລ້ວປະສົບການຜູ້ໄປ ໄປຫຼາຍເທື່ອບໍ່ນ້ອງຕຸ້ຍ? ຈັກເທື່ອກໍວ່າໄປ? ໄປເທື່ອດຽວ. ເທື່ອດຽວນະ. ບໍ່ຢາກໄປອີກບໍ່ແຫຼະ? ໃຫຍ່ຈັ່ງໄປ. ເອົາ ອັນນີ້ຍັງບໍ່ໃຫຍ່ວະນີ້? ອາຍຸຮອດ 18 ກໍຈັ່ງໄປ. ອັນນີ້ 10 ຫຍັງແຫຼະຊະ? 14 ເນາະ ກໍຍັງອີກ 4 ປີເນາະ. ແມ່ນ. ອີກ 4 ປີ ອົດໃຈລໍ. 18 ນີ້ຄືໄປເຮັດງານໄດ້ເລີຍເນາະ? ກໍໄປໄດ້. ມີພາສະປອດແລ້ວບໍ່? ມີ ອັນນີ້ພາສະປອດໄປທ່ຽວນຳ. ອໍ ພາສະປອດທ່ອງທ່ຽວນຳບໍ່? ແມ່ນ. ອໍ ເພິ່ນກໍມີອ້າຍນ້ອງຢູ່ພຸ້ນຢູ່ນະທຸກຄົນ ທຳງານຢູ່ພຸ້ນ. ໂອ້ ຫຼາຍຄົນເຕີບນະ. ກະມີແຕ່ເບິ່ງໄປນຳກັນນີ້ແຫຼະທຸກຄົນ. ຖ້າວ່າເພິ່ນອັນນັ້ນແລ້ວກໍໄດ້ມີໂອກາດຈຶ່ງຊິເຂົ້າມາແຕ່ເພິ່ນອີກ. ນ້ອງລີ້ກໍມີແລ້ວພາສະປອດເນາະ? ແມ່ນ ມີແລ້ວ. ມີພາສະປອດລຽບຮ້ອຍ. ມີແຕ່ຕຽມເດີນທາງເທົ່ານັ້ນທຸກຄົນ. ຖ້າອ້າຍເພິ່ນມາກໍໄປນະ ເພິ່ນວ່າ. ນ້ອງມິວໄດ້ມີແລ້ວບໍ່? ບໍ່ມີ. ຮຽນຈົບ ມ.7 ເລີຍຕິນີ້? ຮະ? ໂອ້ ຊິຈົບ ມ.7 ເລີຍນີ້. ຊິເປັນສາວແພດຫຼືສາວຄູເນາະ ບັດນີ້ເນາະ? ຮະ? ໂອ້ ສາວແພດ ພໍຊິໄດ້ຮັກສາເນາະ. ຮັກສາກໍຮັກສາໄດ້ແຕ່ຄົນໄຂ້ແຫຼະ ຮັກສາຄົນອົກຫັກມີໄດ້ເນາະ. ມີແຕ່ມີດປາດອີ່ຫຼີໂລດແຫຼະ ແມ່ນບໍ່? ນ້ອງຕຸ້ຍກໍມີເປີດໝວກເນາະ ນັ່ງແຕ່ເຫິງເຕີບນະທຸກຄົນ ນີ້ 10 ປາຍນາທີແລ້ວ. ບໍ່ຢາກເປີດ. ເພິ່ນລະອາຍເນາະ. ວ່າແລ້ວຄົນມີຜົວມັນກໍທຳມະດາເນາະ ຢ້ານຜົວເຫັນ. ແມ່ນ. ຜົວເຫັນກໍອາຍ. ເອົາ ເພິ່ນວ່າຮອດແສນຈັ່ງຊິ ຮອດແສນ ແມ່ນຮອດໝື່ນເນາະ ລືມຮອດໝື່ນ. ຕ້ອງມີເຊີໄພອີກນະທຸກຄົນ ວ່າແລ້ວກໍໄດ້. ຖ້າເພິ່ນຢາກເຫັນເພິ່ນກໍນີ້ແຫຼະເນາະ. ດຽວມື້ໜ້າເດີ ຮອດໝື່ນ ຮອດໝື່ນ ຄລິບນີ້ຮອດໝື່ນ ຊິມາຫວັງຜູ້ສາວຢູ່ນີ້ຫັ້ນນະນີ້ ຕູບນ້ອຍນີ້ນະນີ້ ຕູບຜູ້ສາວນ້ອຍໆນີ້ ເຫັນບໍ່? ມີແຕ່ຜູ້ສາວນ້ອຍໆໝົດນີ້. ມີແຕ່ຜູ້ສາວນ້ອຍນີ້ນະ. ຫວ່າງນີ້ຄືຂາຍຂະໜົມຢູ່ຕິນີ້ຮະ? ຂາຍຢູ່ເນາະ. ມາໂລດນີ້ຮະ ມາຫາເພິ່ນນີ້ໄດ້ກິນທັງຂະໜົມ ແຕ່ວ່າຕ້ອງໄດ້ເສຍເງິນກ່ອນເດ້ເນາະ ນ້ອງມິວເນາະ. ຈ່າຍເງິນນີ້ຂະໜົມກໍໄດ້ກິນທຸກຄົນ ມາໂລດເດີ. ຫວ່າງນີ້ມີທັງຂະໜົມເນາະ ຂອງຫວານຂອງຄາວມີໝົດ ເພິ່ນເອົາມາຂາຍໂລດ ເປັດກໍເພິ່ນຈັບ ເພິ່ນກິນໂລດ ຄະແນນຈ່າຍເງິນເພິ່ນເນາະ. ຖ້າມີຈ່າຍເງິນບໍ່ໄດ້ເດ້ທຸກຄົນ ບໍ່ໄດ້ກິນເດ້. ເອົາໄປຖິ້ມໂທລະສັບໄວ້ຊະ. ອັນນີ້ຄືນ້ອງໆເພິ່ນ ຍັງອາຍຢູ່ບໍ່? ຜູ້ນີ້ອາຍ. ຜູ້ນັ້ນເດີອາຍອີ່ຫຼີຫຼໍເນາະ. ໃສ່ກະໂປງ. ສາມຄົນນີ້ເຫັນອາຍເພິ່ນເລີຍ ເພິ່ນນີ້ກໍອາຍແທ້. ອາຍແບບຊີ້ ບັດໄປລົມຜູ້ບ່າວເຮັດແນວໃດຈ້ະ? ເຂີນຕະຫຼອດ. ຜູ້ນ້ອງຕຸ້ຍ ຖາມໜ່ອຍກໍ ບັດໄປລົມຜູ້ບ່າວເຮັດຈັ່ງໃດ? ເຂີນຄົນດຽວຕະຫຼອດເວລາ. ເຂີນຜູ້ດຽວ. ເອົາ ບັດໄປລົມຜູ້ບ່າວ ເຂົາມີຢູ່ເຫັນໜ້າເຫັນຕາບໍ່ເລີຍ? ໂອ້ ເຫັນ. ຄືວ່ານັ້ນ ລົມກໍລົມກາງຄືນເນາະ ຖ້າໄປລົມກາງເວັນແບບນີ້ກໍອັດໜ້າຄືກັນແນ່ເນາະ. ລົມກາງຄືນນີ້ປິດໄຟແລ້ວກໍແລ້ວແຫຼະທຸກຄົນເອີຍ ບໍ່ຕ້ອງໃສ່ໝວກກໍໄດ້ນະນ້ອງຕຸ້ຍ. ຢ່າໃຫ້ FC ເຫັນໜ້າໄດ້ ຕ້ອງອັດໄວ້ກ່ອນເດ້. ເພິ່ນເຫັນໜ້າມັນມີເຊີໄພເດ້ເນາະ. ຕ້ອງຮອດໝື່ນນະທຸກຄົນ. ຄລິບນີ້ຮອດໝື່ນ ມື້ໜ້າກ່ອນ ຂ້າແຕ່ເພິ່ນໄປຫາຢູ່ຫາກິນແລ້ວຊິມາຖ່າຍໃຫ້ເບິ່ງອີກເນາະ ເພາະວ່າຊີວິດຂອງຄົນແຖວເຂດບ້ານເຮົາຫັ້ນນະ ກໍຈະຫາຢູ່ຫາກິນຕາມຫ້ວຍຕາມໜອງວ່າຊີ້. ຄັນມີລູກປາຄໍ່ນີ້ຍັງເຕັກຊ້ອນມ່ວນເນາະ ມີຢູ່ບໍ່ຢູ່ໜອງ? ຍັງນ້ອຍ. ຖ້າມັນແບບຍຸບໆໆຂຶ້ນມາໂຕໃຫຍ່ໆນະ ປາດໂທ້ ຊ້ອນຄືຊິຄັກເນາະ. ກໍລໍເບິ່ງທຸກຄົນເນາະ ຖ້າວ່າເພິ່ນລົງໄປຊ້ອນກໍຊິມາຖ່າຍໃຫ້ເບິ່ງຢູ່. ຄັນວ່າເພິ່ນມີຄາເວໄດ໋ ຄັນເພິ່ນຄາເວກໍແລ້ວກັນເລີຍ ມີໄດ້ເຫັນນະທຸກຄົນ. ເອົ້າ ເວົ້າມານີ້ກະດົນສົມຄວນນະທຸກຄົນເອີຍ 20 ປາຍນາທີແລ້ວ. ເອົ້າ ດຽວວິດີໂອໜ້າພໍ້ກັນໃໝ່. ປີໜ້າມາຕິ ຖ່າຍຄລິບ ແມ່ນ ຖ່າຍຮູບໄວ້ນີ້.